ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ລັກຂັນຕຸ ສາສະນັງ. ຄາຖາໂຕນີ້ເປັນຄາຖາທີ່ ເປັນຄາຖາຊວນເທວະດາເຮັດບຸນ ເປັນຄາຖາຊວນເທວະດາ ເປັນຄາຖາຊວນພະຍານາກເຮັດບຸນນຳ. ເນື່ອງຈາກວ່າຄາຖານີ້ເປັນຄາຖາທີ່ສືບເນື່ອງກັບ ສັກເຄ ຄາເມ ຈະ ຣູເປ ສິລິສິກຂາ ຣັດຕະເຕ ຈັນທະລິກເຂ ວິມາເນ. ຕອນເຮົາທີ່ຈະສູດປະລິດຕະມົງຄຸນ ຫຼື ງານສຳຄັນໆ ເຮົາຈະປ່າວສັກເຄເທວະດາ ໝາຍເຖິງວ່າເຮົາເອີ້ນເພິ່ນມາ. ສັກເຄ ຄາເມ ຈະ ຣູເປ ຄິລິສິກຂາ ຣັດຕະເຕ ຈັນທະລິກເຂ ວິມາເນ. ເທວະດາທັງຫຼາຍທີ່ຢູ່ເທິງສະຫວັນກໍດີ, ເທວະດາທັງຫຼາຍທີ່ຢູ່ໃນໝູ່ບ້ານກໍດີ, ເທວະດາທັງຫຼາຍທີ່ເປັນພູມມະເທວະດາຢູ່ໃນຫ້ວຍໜອງຄອງບຶງ ຕົ້ນໄມ້ໃຫຍ່ ເຮືອນຮ້າງ ພູເຂົາລຳທານ, ຂໍໃຫ້ເທວະດາທັງຫຼາຍທີ່ໄດ້ຮັບຊາບສຽງນີ້ ໄດ້ມາຮ່ວມໃນການຟັງປະລິດຕະມົງຄຸນນຳກັນ, ໄດ້ມາຮ່ວມໃນການເຮັດບຸນທຳທານກັບພວກຂ້າພະເຈົ້ານຳກັນ. ປ່າວສັກເຄເທວະດານັ້ນໝາຍເຖິງວ່າໃຫ້ເພິ່ນໄດ້ມາຮ່ວມເຮັດບຸນອະນຸໂມທະນານຳກັນ, ເຊີນເທວະດາມາເປັນໝູ່ເຮັດບຸນ. ບາດນີ້ມາເຖິງອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ເປັນການມ່ວນເດ້ບາດນີ້. ໃກ້ຊິຈົບປະລິດຕະມົງຄຸນແລ້ວ. ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ໝາຍເຖິງວ່າ ອາກາສັດຖາ ຄືເທວະດາທີ່ຢູ່ເທິງອາກາດ, ຈະ ພົມມະຖາ ເທວະດາທີ່ຢູ່ເທິງພື້ນດິນ, ໝາຍເຖິງວ່າເປັນພະພູມເຈົ້າທີ່ ເປັນເທວະດາທີ່ຢູ່ເທິງຕົ້ນໄມ້ ຫຼື ອາໄສຢູ່ໃນໂລກມະນຸດ ເຊັ່ນ ເຮືອນຮ້າງ, ລຳທານ, ພູເຂົາ, ເຫຼົ່ານີ້ເອີ້ນວ່າເທວະດາທັງນັ້ນ, ແຕ່ເປັນເທວະດາທີ່ອີກລະດັບໜຶ່ງ. ເທວະດາທີ່ຢູ່ເທິງຟ້າກໍດີ, ເທວະດາທີ່ຢູ່ເທິງອາກາດກໍດີ, ເທວະດາທີ່ຢູ່ເທິງພື້ນດິນກໍດີ. ເທວະນາຄາ ມັນມີຄຳວ່ານາກນຳກໍມັນນະ. ນາຄານີ້ໝາຍເຖິງພະຍານາກນັ້ນເອງນະ. ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ເປັນຜູ້ທີ່ມີລິດຫຼາຍ, ເປັນຜູ້ທີ່ມີເດດຫຼາຍ. ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈົ່ງອະນຸໂມທະນາບຸນຂອງຂ້າພະເຈົ້າທັງຫຼາຍ. ນີ້ເດ້ ປຸນຍັງນະຄືບຸນ, ໂນຄືຂອງຂ້າພະເຈົ້າ, ອະນຸໂມທັນຕຸຄືອະນຸໂມທະນາ. ແປລວມກັນໃນປະໂຫຍກນີ້ວ່າ ຂໍເທວະດາທັງຫຼາຍທີ່ຢູ່ເທິງອາກາດກໍດີ, ຂໍເທວະດາທັງຫຼາຍທີ່ຢູ່ເທິງພື້ນດິນກໍດີ, ຂໍພະຍານາກທັງຫຼາຍກໍດີ, ຈົ່ງອະນຸໂມທະນາບຸນຂອງຂ້າພະເຈົ້າເຖີດ. ປຸນຍັງໂນ ອະນຸໂມທັນຕຸ ຈິຣັງ ລັກຂັນຕຸ ສາສະນັງ. ຈິຣັງ ລັກຂັນຕຸ ສາສະນັງ ໝາຍເຖິງວ່າຂໍເທບະດາທັງຫຼາຍທີ່ຢູ່ເທິງອາກາດ ແລະ ພື້ນດິນ, ຂໍພະຍານາກທັງຫຼາຍ ລັກຂັນຕຸ ຈົ່ງຮັກສາ ສາສະນັງ ພະສາສະໜາ ຈິຣັງ ຕະຫຼອດກາລະນານເຖີດ. ເຫັນບໍ່? ຄຳແປອອກມາຈະເປັນອັນນີ້ ເປັນປະໂຫຍກລັກສະນະທີ່ວ່າ ຊວນເທວະດາອະນຸໂມທະນາບຸນນຳ ຂໍ້ທີໜຶ່ງ. ຂໍ້ທີສອງ ແລະ ມັນຂໍເທວະດາ ແລະ ພະຍານາກນັ້ນ ຈົ່ງປົກປັກຮັກສາພະສາສະໜາຊ່ອຍກັນນະ. ມັນມາວັກທີສອງນະ ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ລັກຂັນຕຸ ປານິໂນ. ມີຄຳວ່າປານິໂນນຳ. ຂໍເທບະດາທັງຫຼາຍທີ່ຢູ່ເທິງອາກາດກໍດີ ຢູ່ເທິງພື້ນດິນກໍດີ ພະຍານາກກໍດີ ຈົ່ງອະນຸໂມທະນາກັບບຸນຂອງຂ້າພະເຈົ້າ. ຈົ່ງຮັກສາປວງສັດໃຫ້ຢູ່ເຢັນເປັນສຸກ. ປານິໂນ ໝາຍເຖິງປວງສັດ, ໝາຍເຖິງສັດທີ່ມີລົມຫາຍໃຈທັງໝົດ, ບໍ່ວ່າຈະເປັນສັດສາວາສິ່ງ ຫຼື ຄົນ, ໃຫ້ຮັກສາຊ່ອຍກັນ, ໃຫ້ຮັກສາໃຫ້ເກີດຄວາມສະຫງົບສຸກ. ຕໍ່ມາລະບອກວ່າ ອາກາສັດຖາ ຈະ ພົມມະຖາ ເທວະນາຄາ ມະຫິດທິກາ ປຸນຍັງໂນ ອະນຸໂມທັນຕຸ ຈິຣັງ ລັກຂັນຕຸ ໂນ ສະທາ. ຂໍເທບະດາທັງຫຼາຍທີ່ຢູ່ເທິງອາກາດກໍດີ ຢູ່ເທິງພື້ນດິນກໍດີ ພະຍານາກທັງຫຼາຍກໍດີ ຈົ່ງອະນຸໂມທະນາບຸນຂອງຂ້າພະເຈົ້າ, ຈົ່ງຮັກສາຂ້າພະເຈົ້າທັງຫຼາຍ ໃນການທຸກເມື່ອທຸກເວລາ. ໂນ ແປວ່າຂ້າພະເຈົ້າທັງຫຼາຍ, ສັດທາ ແປວ່າທຸກເວລາ. ພາສາອັງກິດວ່າ every time ທຸກເມື່ອທຸກຄາວນັ້ນເອງນະ. ໃນວັກທີສາມ ອາກາສັດຖາ ຈະ ພົມມະຖາ ເທວາ ນາຄາ ມະຫິດທິກາ ປຸນຍັງ ໂນ ອະນຸໂມທັນຕຸ ໂສດຖິງ ຄັດສັນຕຸ ເທວະຕາຄະຕາ. ຂໍເທບພະດາທັງຫຼາຍທີ່ຢູ່ເທິງອາກາດກໍດີ ຢູ່ເທິງພື້ນດິນກໍດີ, ຂໍພະຍານາກທັງຫຼາຍຈົ່ງອະນຸໂມທະນາບຸນຂອງຂ້າພະເຈົ້າທັງຫຼາຍ. ຂໍເທບພະດາເຫຼົ່ານັ້ນຈົ່ງກັບໄປດ້ວຍຄວາມໂຊກດີ. ເຊີນກັບໄດ້ບາດນີ້. ໂສດຖິງ ຄັດສັນຕຸ ເທວະຕາຄະຕາ. ເທວະຕາຄະຕາ ໝາຍເຖິງເທວະດາທີ່ໄດ້ສະເດັດມາຮ່ວມບຸນຂ້າພະເຈົ້າແລ້ວນັ້ນ, ຄັດສັນຕຸ ຈົ່ງສະເດັດກັບ, ຈົ່ງກັບໄປ, ໂສດຖິງ ດ້ວຍຄວາມໂຊກດີ, ດ້ວຍຄວາມສະຫວັດດີພາບ. ເປັນການເຊີນເທວະດາກັບນັ້ນເອງນະ. ຫຼັງຈາກທີ່ປ່າວສັກເຄເທວະດາຕັ້ງແຕ່ກ່ອນຈະສູດປະລິດຕະມົງຄົນ ຈົນຟັງປະລິດຕະມົງຄົນ, ຟັງບາລະມີ, ຟັງອຸນຫັດສະວິໄສ, ຖວາຍກັນເທດໃຫ້ພອນ, ກາບລາກາເຍນະວາຈາຫຍັງແລ້ວລະບາດນີ້ ໃນເນື້ອຄວາມໝ່ອງນີ້ບອກວ່າ ຂໍເທວະດາທັງຫຼາຍທີ່ໄດ້ມາຮ່ວມບຸນຂ້າພະເຈົ້າແລ້ວ ຈົ່ງກັບໄປດ້ວຍຄວາມສະຫວັດດີພາບ. ນີ້ຄືຄຳແປ. ເຂົ້າໃຈເນາະບາດນີ້ເນາະ? ຜູ້ໃດສູດກໍໄດ້ ບໍ່ຈຳກັດ, ສູດຢູ່ເຮືອນກໍໄດ້ນະ. ເປັນການເຊີນເທວະດາ ພູມເຈົ້າທີ່ມາເຮັດບຸນນຳນະ, ເປັນການສະແດງໄມຕີຈິດຢ່າງໜຶ່ງ. ການທີ່ເຮົາຊວນເທວະດາມາເຮັດບຸນນັ້ນ ໝາຍເຖິງວ່າເຮົາໄດ້ທຳຕົວເປັນກັນລະຍານະມິດ ຜູ້ທີ່ປາດຖະໜາດີ, ຊວນເຂົາມາເຮັດຄຸນງາມຄວາມດີນະ. ເທວະດາທັງຫຼາຍທີ່ເຂົາເປັນສຳມາທິດຖິ ເຂົາຈະມາຮ່ວມເຮັດບຸນນຳເຮົາ. ໃນຂະນະດຽວກັນ ເຂົາກໍຈະຕອບແທນເຮົາດ້ວຍການປົກປັກຮັກສາ. ເຂົາຈະໃຊ້ອຳນາດລິດທີ່ເຂົາມີ ອາໄສບຸນທີ່ເຂົາມີ ປົກປ້ອງຮັກສາ. ເທວະດາກໍຈະສູ້ກັບເທວະດາເດ້. ສົມມຸດວ່າມີຜີສາງນາງໄມ້ເນາະ ມາກ້າມກາຍມາຜ່ານເຮືອນເຮົານະ, ພວກເທວະດາທັງຫຼາຍທີ່ເຮົາເຄີຍຊວນເຂົາມາເຮັດບຸນນີ້ນະ ເຂົາຈະບອກວ່າ ໝ່ອງນີ້ເຮືອນຄົນບຸນເດີ, ຄົນເຮັດບຸນໃນເຮືອນຫຼັງນີ້, ຄົນມີສິນເດ້, ເຈົ້າຢ່າໄປໃກ້ເດ້ນະ, ຢ່າມາໃກ້. ຖ້າພູດຜີປີສາດຕົນນັ້ນມີຈຸດປະສົງຮ້າຍ ຢາກຈະທຳລາຍຄົນໃນເຮືອນນັ້ນ, ເທວະດາທີ່ເປັນກັນລະຍານະມິດຂອງເຮົາຈະຕໍ່ສູ້ດ້ວຍອຳນາດຂອງລິດນະ. ມັນເໝືອນກັບຄົນຂ້າງເຮືອນ, ເທວະດາກໍເໝືອນກັບຄົນເຮືອນ, ເໝືອນກັບພີ່ນ້ອງຂ້າງເຮືອນເຮົາ. ເຮົາເອື້ອເຟື້ອເຜື່ອແຜ່ ຊວນເຂົາເຮັດບຸນເຮັດທານ, ຊວນເຂົາມີຫຍັງກໍແບ່ງປັນກັນ, ເປັນພີ່ນ້ອງກັນ ເຖິງຈະບໍ່ແມ່ນສາຍເລືອດກໍຕາມ. ມີບັກຂີ້ລັກຊະຜູ້ໜຶ່ງຍ່າງອ້ອມໄປອ້ອມມາໃນເຮືອນນັ້ນ. ບາງເທື່ອເຈົ້າຂອງເຮືອນບໍ່ຢູ່, ຄົນຂ້າງເຮືອນກໍບອກ ຫ້ວຍ ບັກຫຳໜີແມ້, ເປັນການໄລ່ໜີ. ສັນໃດກໍສັນນັ້ນ, ການທີ່ເທວະດາພວກເປັນມິດສາທິດຖິ ຫຼື ພູດຜີປີສາດ ທີ່ຈະມາກ້ຳກາຍເຂົ້າມາໃນຂອບເຂດຂອງເຮືອນເຮົານັ້ນ, ພວກເທວະດາດີທັງຫຼາຍມັນຈະໄລ່ເທວະດາຊົ່ວອອກໄປນະ, ເປັນການເອື້ອເຟື້ອເຊິ່ງກັນແລະກັນ. ສະນັ້ນ ບົດນີ້ ບົດໃດກໍຕາມສູດໄດ້ ໃນເຮືອນສູດໄດ້ເດີ, ບໍ່ມີອັນຫ້າມເດັດຂາດ. ໃນປຶ້ມສູດມົນໄຫວ້ພະນີ້ສູດໄດ້ທຸກບົດນະ. ແມ້ກະທັ່ງບົດຄຳວ່າ ອະນິດຈາວັດຕະສັງຂາລາ ສູດກະດູກນີ້ນະ ຫຼື ສູດພິຈາລະນາກ່ອນບັງສະກຸນຜ້ານີ້ ພໍ່ອອກສູດກໍໄດ້ ແມ່ອອກສູດກໍໄດ້ ເດັກນ້ອຍສູດກໍໄດ້ ບໍ່ຜິດເດີ. ເພາະວ່າເປັນທຳມະຂອງອົງສົມເດັດພະສຳມາສຳພຸດທະເຈົ້າ ແປລົງໄປມັນເປັນຄວາມໝາຍຂອງທຳມະ ທີ່ພິຈາລະນາເຖິງຄວາມບໍ່ທ່ຽງແທ້ແນ່ນອນຂອງສັງຂານນະ, ບໍ່ທ່ຽງແທ້ແນ່ນອນຂອງສັງຂານ, ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ, ອຸປາທະວະຍະທຳມິໂນ ເກີດຂຶ້ນແລ້ວກໍມີການດັບໄປເປັນທຳມະດາ. ອະນິດຈາວັດຕະສັງຂາລາ ອຸປາທະວະຍະທຳມິໂນ ອຸປະຈິດຕະວາ ນິລຸດຊັນຕິ ເກີດຂຶ້ນແລ້ວຍ່ອມດັບໄປ. ເຕສັງ ວູປະສະໂມ ສຸໂຂ ການໄດ້ເຂົ້າໄປສະຫງົບລະງັບສັງຂານເຫຼົ່ານັ້ນເປັນຄວາມສຸກ ເປັນຄວາມສຸກນັ້ນເດ້ ເປັນການພິຈາລະນາທຳເດ້.